ອັບພລິເຄຊັນ Lao eID ແມ່ນຢັ້ງຢືນຕົວຕົນອີເລັກໂຕຣນິກ ພັດທະນາໂດຍກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ກະຊວງປ້ອງກັນຄວາມສະຫງົບ ໂດຍອີງໃສ່ຖານຂໍ້ມູນພົນລະເມືອງ ບັດປະຈຳຕົວ. ແອັບພລິເຄຊັນນີ້ຖືກພັດທະນາຂຶ້ນເພື່ອຮັບໃຊ້ວຽກງານໃນການບໍລິການ, ບໍລິຫານພາກລັດ, ອົງການຈັດຕັ້ງ, ຫົວໜ່ວຍທຸລະກິດ, ບຸກຄົນ, ນິຕິບຸກຄົນ ໃນການເຮັດທຸລະກຳອື່ນໆ, ຮັບປະກັນຄວາມສະດວກ, ວ່ອງໄວ, ໂປ່ງໃສ ແລະ ຫັນເປັນທັນສະໄໝຜ່ານລະບົບອອນລາຍ. ແອັບພລິເຄຊັນ Lao eID ຢັ້ງຢືນຕົວຕົນຂອງພົນລະເມືອງໃນໂລກດິຈິຕອນ ເປັນເອກະສານອ້າງອີງທາງດ້ານກົດໝາຍ ແລະ ສາມາດນຳໃຊ້ປ່ຽນແທນເອກະສານແບບເຈ້ຍ ເຊັ່ນ ບັດປະຈຳຕົວອີເລັກໂຕຣນິກ, ໃບທະບຽນລົດ ແລະ ໃບຂັບຂີ່, ບັດປະກັນສັງຄົມ, ໃບຢັ້ງຢືນການເກີດ, ໃບຢັ້ງຢືນການແຕ່ງດອງ, ຂໍ້ມູນການລົງທະບຽນທີ່ພັກເຊົາ ແລະ ອື່ນໆ. ສິ່ງນີ້ສ້າງພື້ນຖານໃຫ້ແກ່ການພັດທະນາພົນລະເມືອງດິຈິຕອນ, ລັດຖະບານດິຈິຕອນ ແລະ ສັງຄົມດິຈິຕອນຂອງ ສປປ ລາວ. ພົນລະເມືອງແຕ່ລະຄົນ ຫຼື ອົງການຈັດຕັ້ງ ຈະຖືກສະໜອງຕົວຕົນດິຈິຕອນພຽງໜຶ່ງດຽວ, ໂດຍອີງໃສ່ການຢັ້ງຢືນກັບຖານຂໍ້ມູນພົນລະເມືອງ ແລະ ບັດປະຈຳຕົວ, ເພື່ອອຳນວຍຄວາມສະດວກໃນການເຂົ້າເຖິງການບໍລິການຂອງແອັບພລິເຄຊັນ Lao eID. ທ່ານສາມາດດຳເນີນການຕິດຕັ້ງ ແລະ ລົງທະບຽນຕາມຂັ້ນຕອນດັ່ງລຸ່ມນີ້. ທ່ານສາມາດດາວໂຫຼດແອັບພລິເຄຊັນໄດ້ຜ່ານລະບົບປະຕິບັດການ iOS ແລະ Android. ສຳລັບ iOS ເຂົ້າໄປທີ່ App Store ແລ້ວຄົ້ນຫາຄຳວ່າ LA eID. ສຳລັບ Android ເຂົ້າໄປທີ່ Google Play Store ແລ້ວຄົ້ນຫາຄຳວ່າ LA eID. ກົດປຸ່ມຕິດຕັ້ງເພື່ອເລີ່ມຕົ້ນການດາວໂຫຼດລົງໃນອຸປະກອນຂອງທ່ານ. ຂັ້ນຕອນການລົງທະບຽນນຳໃຊ້. ຫຼັງຈາກການຕິດຕັ້ງສຳເລັດ, ຈາກນັ້ນປະຕິບັດຕາມຂັ້ນຕອນການສ້າງບັນຊີຜູ້ໃຊ້ດັ່ງນີ້. ເປີດແອັບພລິເຄຊັນ, ເລືອກເມນູ ລົງທະບຽນໃໝ່. ປ້ອນຂໍ້ມູນສ່ວນຕົວຕາມທີ່ລະບົບກຳນົດ ເຊັ່ນ ຊື່, ນາມສະກຸນ, ເບີໂທລະສັບ ຫຼື ອີເມວ. ສ້າງລະຫັດຜ່ານໃໝ່ເພື່ອຄວາມປອດໄພຂອງບັນຊີ. ລະບົບຈະສົ່ງລະຫັດ OTP ໄປຍັງເບີໂທລະສັບ ຫຼື ອີເມວທີ່ທ່ານລົງທະບຽນ. ກະລຸນາປ້ອນລະຫັດດັ່ງກ່າວເຂົ້າໃນລະບົບເພື່ອຢືນຢັນ. ຂໍ້ຄວນລະວັງ, ເພື່ອຄວາມປອດໄພ, ທ່ານຄວນຮັກສາລະຫັດຜ່ານ ແລະ ລະຫັດ OTP ຂອງທ່ານໄວ້ເປັນຄວາມລັບ. ສຳເລັດການລົງທະບຽນ, ທ່ານສາມາດເລີ່ມຕົ້ນນຳໃຊ້ການບໍລິການຕ່າງໆໄດ້ທັນທີ. ຫຼັງທ່ານດາວໂຫຼດ, ຕິດຕັ້ງແອັບພລິເຄຊັນ ແລະ ລົງທະບຽນສຳເລັດແລ້ວ, ທ່ານສາມາດຜູກບັນຊີ, ໃບອະນຸຍາດຂັບຂີ່, ບັດປະກັນສັງຄົມ, ທະບຽນລົດ, ໜັງສືຜ່ານແດນ, ໃບຢັ້ງຢືນການເກີດ, ບັດປະກັນສຸຂະພາບ ແລະ ທະບຽນການແຕ່ງງານ. ແລ້ວທ່ານຄວນກວດສອບ ແລະ ອັບເດດແອັບພລິເຄຊັນໃຫ້ເປັນເວີຊັນລ່າສຸດຢູ່ສະເໝີ ເພື່ອປະສິດທິພາບໃນການນຳໃຊ້. ສອບຖາມຂໍ້ມູນເພີ່ມເຕີມໄດ້ທີ່ເບີສາຍດ່ວນ 1529 ແລະ ເວັບໄຊທີ່ຂຶ້ນຢູ່ທາງດ້ານລຸ່ມນີ້.